ສະບາຍດີທຸກຄົນ ສະຫວັດດີພໍ່ແມ່ພີ່ນ້ອງ FC ເບິດທຸກຄົນເນາະ ວ່າຈະເປັນໄທ ແລະກະຕ່າງປະເທດ. ເອົາ ມື້ນີ້ກະຈະ ກ້ອງກະຕິດໆຂັດໆ ພໍ່ແມ່ພີ່ນ້ອງເອີຍເນາະ. ເອົາ ທຸກຄົນເອີຍ ຫຼາຍຄົນເພິ່ນຖາມມາເນາະ FC ຖາມມາວ່າ ສາວສີນີ້ເຄີຍໄປທຳງານຢູ່ເມືອງໄທບໍ່? ໜ້າຈະເປັນ FC ໃໝ່ເນາະທຸກຄົນເນາະ. FC ເກົ່ານີ້ກໍຄືຈະຮູ້ແລ້ວແຫຼະທຸກຄົນເລີຍ ເພາະວ່າຕັ້ງແຕ່ສາວສີຕັ້ງຊ່ອງ YouTube ອັນນີ້ມາ ກໍຄືຈຸດເລີ່ມຕົ້ນກໍຄືຢູ່ທີ່ປະເທດໄທເນາະ ທຳງານຮ້ານອາຫານ. ເຫັນເຂົາເຈົ້າເຮັດອອນຫຼອກອອນລາຍເນາະທຸກຄົນ ກໍເລີຍເຫັນເຂົາເຈົ້າເຮັດງານແດ່ ແລ້ວກະມາໂອ້ລົມນຳ FC ແດ່ເນາະ ຕັ້ງແຕ່ຢູ່ເມືອງໄທ 7 ປີ 8 ປີ ພໍ່ແມ່ພີ່ນ້ອງ. ປະສົບການຈາກທຳງານຈາກເມືອງໄທເນາະ ເວົ້າກັບ ກະໄດ້ຫຼາຍຢ່າງທຸກຄົນ ງານອີ່ຫຍັງແດ່ ແຕ່ວ່າສາວສີກະເວົ້າບອກໄປແລ້ວແຫຼະ ແຕ່ກະຈະມາບອກອີກເທື່ອໜຶ່ງເນາະ. ງານແພັກເສື້ອຜ້າເນາະທຸກຄົນ ໜຶ່ງ ສອງກໍຄືຄາແຄ ຄາແຄກໍຄືແບບລ້າງລົດເນາະທຸກຄົນເນາະ ລ້າງລົດ ທຳຄວາມສະອາດລົດ ສາລະພັດນະທຸກຄົນ ກໍຄືແບບໃຫ້ມັນສະອາດນະ ວ່າແລ້ວກັນເນາະ ເຮັດທຸກຢ່າງ. ແລ້ວກະສາມ ງານຂາຍເຄື່ອງສຳອາງເນາະ ງານຂາຍເຄື່ອງສຳອາງນີ້ກະແບບ ໂອ້ ຄຳວ່າສຳອາງທຸກຄົນກໍຄືຊິຮູ້ເນາະ ມັນກ່ຽວກັບຫຍັງ ສຳອາງເນາະ ນັ້ນແຫຼະ. ແລະບັດນີ້ດຽວສາວສີກໍຈະມາບອກສາເຫດທີ່ລາອອກເພາະຫຍັງເນາະທຸກຄົນ ແຕ່ລະງານ ແຕ່ລະງານເນາະ. ຮອດໃສແລ້ວກໍຄືຂາຍເຄື່ອງສຳອາງເນາະ ແລ້ວກະງານສຸດທ້າຍທຸກຄົນເອີຍ ທີ່ເຮັດນານທີ່ສຸດກໍຄືຮ້ານອາຫານເນາະທຸກຄົນເນາະ ຮ້ານອາຫານ. ແລະບັດນີ້ແຕ່ລະງານ ແຕ່ລະງານນີ້ມັນເປັນຫຍັງເຖິງແບບຕ້ອງລາອອກເນາະທຸກຄົນເນາະ ມັນກະມີຫຼາຍສາເຫດ ຫຼາຍປັດໄຈເນາະ ທີ່ເຮັດໃຫ້ລາອອກເນາະ. ໄປ ອັນນີ້ເຮົາກະຍ່າງໄປນຳທຸກຄົນ ສົ້ນຮົ່ມເນາະ ດຽວເຮົາຈະລົງຜູ້ ທາງຜູ້ເນາະ ມັນກະມີຫຼາຍປັດໄຈທຸກຄົນເອີຍ. ສາວສີຈະມາເລົ່າງານແພັກເສື້ອຜ້າກ່ອນເນາະທຸກຄົນເນາະ. ງານແພັກເສື້ອຜ້ານີ້ ມັນຈະເປັນເສື້ອຜ້າຕາກະໂລຫັ້ນນະທຸກຄົນ ແບບຄື ໂອ້ຍ ແບບຄື ຊິວ່າຈັ່ງໃດ ມັນເປັນເສື້ອລາຍຕາກະໂລເນາະ. ບໍ່ຮູ້ວ່າທຸກຄົນພໍຄິດອອກບໍ່? ສາວສີກໍນັ່ງພັບ ໂອ້ຍ ທຸກຄົນເອີຍ ນັ່ງພັບກົ້ນຈົນດ້ານ ທຸກຄົນເອີຍ ກົ້ນຈົນດ້ານ ກົ້ນຈົນດຳ ມາເວົ້າຂໍໂທດນຳເນາະ. ກົ້ນນີ້ດ້ານເບິດ ແລ້ວກໍດຳອີກ ບັດນີ້ ໂອ້ຍ ຊ້ຳຊາວ່າຈະເປັນເກັດຄືອີ່ສັງເນາະ ເພາະວ່າເຮົານັ່ງມັນດ້ານ ມັນກໍເຈັບ ແລ້ວມັນກໍກາຍເປັນແບບກົ້ນດຳເນາະທຸກຄົນ. ແລ້ວກໍແບບວ່າເຮົາແພັກເນາະ ຄືແບບແຮງຄົນແພັກນະ ແພັກໄວສ່ຳໃດກໍຍັງວ່າຊ້າຢູ່ທຸກຄົນ. ເຮົາກໍບຸບໆໆໆເນາະທຸກຄົນ ຈັ່ງໃດ ມື້ໜຶ່ງກໍໃຫ້ມັນໄດ້ອັນນັ້ນເນາະ. ອັນນີ້ສາວສີກໍຈະຍ່າງໄປນຳ ເວົ້າໄປນຳເນາະທຸກຄົນເນາະ. ຈັກຊິວ່າຈັ່ງໃດເນາະທຸກຄົນ ແພັກມື້ໜຶ່ງນັ້ນໄດ້ເປັນເທົ່າໃດຮ້ອຍໂຕ ກໍຍັງວ່າຊ້າຢູ່ທຸກຄົນເອີຍ ກໍຕ້ອງໃຫ້ມັນໄວສ່ຳກັບເຄື່ອງຈັກຫັ້ນແຫຼະເນາະ. ນັ້ນແຫຼະ ແລະທີ່ເປັນຫຍັງເຖິງລາອອກທຸກຄົນເອີຍ ຢູ່ໃນຫັ້ນນະ ແມ່ຍິງນະມີແຕ່ສາວສີເນາະ ນອກຈາກຫັ້ນກໍຜູ້ຊາຍເບິດທຸກຄົນເອີຍ. ແລ້ວກໍມີຫົວໜ້າທຸກຄົນ ມີຫົວໜ້າງານເປັນແມ່ຍິງເນາະ ໜ້າຈະຄົນອຸບົນນີ້ແຫຼະທຸກຄົນເອີຍ. ແລ້ວບັດນີ້ສາວສີ ມັນກໍມີແຕ່ຜູ້ຊາຍແດ່ ແລ້ວກໍອີກຢ່າງໜຶ່ງຫາ ຕອນນັ້ນຈື່ໄດ້ເນາະທຸກຄົນ ເງິນເດືອນປະມານ 310 ບາດເນາະ ກໍຖືວ່າສູງຢູ່ ແຕ່ວ່າມັນກິນຢູ່ເອງເນາະທຸກຄົນເນາະ. ເຊົ່າຫ້ອງ ເຊົ່າຫ້ອງຕອນນັ້ນຈຳໄດ້ວ່າ 2400 ເນາະ ແລ້ວກະຊື້ຢູ່ກິນເອງເນາະ ເພາະວ່າບັດທີນີ້ທຸກຄົນ 310 ບາດມັນບໍ່ພໍກິນເດ້ບັດນີ້ທຸກຄົນ. ເດືອນ ດືອນຊົນເດືອນເນາະ, ບາງເດືອນນີ້ແທບບໍ່ວ່າຊົນດອກທຸກຄົນເອີຍ ເບິດກ່ອນ. ປ້າ ແດດອີ່ຫຼີທຸກຄົນ ເຂົ້າໃນນາກະກຳລັງອອກເນາະ. ອັນນີ້ຄືນາຫວ່ານ ມັນກຳລັງອອກ. ປ້າ ແດດ. ນາຫວ່ານກຳລັງອອກ ແລະ ທີນີ້ກໍເລີຍອອກເນາະທຸກຄົນ. ປ້າ ຂອງໃຜເດ້ ຂອງໃຜເດ້ເຫ່ຍນີ້ທຸກຄົນ ຍ່າງໄປຍ່າງມາໄດ້ເກັບດີໂດ ຈັກຂອງໃຜເຫ່ຍເນາະ. ເອົາ ເກັບໄວ້ກ່ອນ ອາດຈະເປັນຂອງຫຼານຫັ້ນແຫຼະເນາະ ເພິ່ນມາຊື້ເມື່ອກີ້ນີ້. ເອົາ ອັນນີ້ກໍເລີຍລາອອກເນາະທຸກຄົນເນາະ ເພາະວ່າມັນບໍ່ໄຫວ ມັນເດືອນຊົນເດືອນເນາະ ຄິດໄປຄິດມາແລ້ວຫັ້ນນະ ກໍເລີຍອັນນັ້ນລາອອກ. ອຸ້ຍ ມັນເຫັນບໍ່ທຸກຄົນ ມັນຢາກເນາະ ໄປຫາງານໃໝ່. ງານໃໝ່ຂອງສາວສີກໍຄືຄາແຄເນາະທຸກຄົນ. ເກືອບລົ້ມ. ຄືເປີດໄວ້ ອ່ະ ຕໍ່ເນາະທຸກຄົນ ງານຄາແຄທຸກຄົນ ລ້າງລົດ ລົດແທັກຊີນີ້ກະ ເວລາເຂົາເຈົ້າປ່ຽນກະກັນຫາມາແບບ ເປັນຮ້ອຍເນາະທຸກຄົນ. ເຂົ້າວັນໜຶ່ງນັ້ນ ປ້າ ເຂົ້ານ້ຳກໍແທບຈະບໍ່ໄດ້ກິນທຸກຄົນເລີຍ ເພາະວ່າລົດມັນເຂົ້າມາຫາ ແບບແລ່ນກິນແບບ ພ້າວ ຂ້ຽວພ້າວຫຍັງເນາະ. ໂອ້ ມັນອັນນັ້ນ ແຕ່ວ່າກໍເຮັດໄດ້ຢູ່ເນາະທຸກຄົນ ບໍ່ໄດ້ກ້ຽງດອກ ແຕ່ວ່າມັນກໍໜັກໜ່ວງແຮງເນາະທຸກຄົນເນາະ. ຄັນແບບລ້າງບໍ່ທັນ ເຮົາກໍໄປລ້າງຈັ່ງຊີ້ນະ ເຮົາກໍໄປລ້າງນຳເນາະ. ແລ້ວກະລົດບ້ານ ລົດອັນອີ່ຫຍັງກໍຮັບລ້າງໄປໄດ້ເນາະທຸກຄົນ. ແລ້ວທີນີ້ເປັນອີ່ຫຍັງເຖິງອອກເນາະທຸກຄົນ ຄາແຄນີ້ກະບໍ່ແມ່ນວ່າຕີງານເດ້ທຸກຄົນ ຄືແຕ່ລະງານນະ ມັນບໍ່ເຄີຍລາອອກ ເພາະວ່າກ້ຽງງານ ເພາະວ່າງານໜັກເນາະທຸກຄົນ ກໍຄືຄົນເນາະ. ເພາະວ່າສາວສີເຮັດງານຢູ່ຫັ້ນນະ ບໍ່ໄດ້ຄິດອີ່ຫຍັງທຸກຄົນເອີຍ. ເອົ້າ ໝາ ນ້ອງໝາໄປ ດຳ ດຳ ເຂົ້າມາມີ ມາ ມາ ມາ. ຕໍ່ເນາະທຸກຄົນ ເປັນເພາະຄົນເນາະ ຄືແບບເຮັດງານຢູ່ຫັ້ນກໍບໍ່ໄດ້ຄິດອີ່ຫຍັງນະທຸກຄົນ ແຕ່ວ່າມັນຈະມີແບບ ໂອ້ຍ ຈະບອກວ່າ ມັນມີແບບ ທຸກຄົນຊິວ່າສາວສີບໍ່ເນາະ ແບບວ່າ ຄືແບບຜູ້ຊາຍນະ ເຂົ້າໃຈຜິດຫັ້ນນະທຸກຄົນເນາະ. ເຂົ້າໃຈຜິດ ເພາະວ່າສາວສີອະ ແບບຄ້າຍໆແບບແອບຮັກແອບມັກສາວສີເນາະ ແຕ່ວ່າສາວສີບໍ່ຮູ້ເນາະ. ພໍບໍ່ຮູ້ແລ້ວທີນີ້ຫາຄົນເຮັດງານນຳກັນແຫຼະທຸກຄົນເນາະ ແຕ່ວ່າບໍ່ໄດ້ເວົ້າບໍ່ໄດ້ວ່ານະ ເພາະວ່າມັກເນາະ. ອັນນີ້ກະບໍ່ແມ່ນວ່າຕອນນັ້ນກະວ່າສາວສີຫຼົງຕົວເອງ ຫຼືວ່າງາມອີ່ຫຍັງເດ້ທຸກຄົນ ສາວສີກະໂຄດຂີ້ຮ້າຍເລີຍຕອນນັ້ນ. ຕອນນີ້ກະຂີ້ຮ້າຍຄືກັນແຫຼະເນາະ ແຕ່ວ່າຕອນນັ້ນມັນແພ້ຄຣີມແດ່ ໜ້າດຳ ແບບເຮັດງານເນາະທຸກຄົນເນາະ ເຮັດງານຄາແຄ ໜ້າດຳຄ້ຳໝອງແບບບໍ່ຢາກຊິວ່າເນາະ. ແລະທີນີ້ຫາ ຈະມານັ່ງເວົ້າດີໆກ່ອນເນາະ. ມັນມີຄົນມາລ້າງລົດເນາະທຸກຄົນເນາະ ແທັກຊີເນາະທຸກຄົນ ຜູ້ບ່າວແທັກຊີ ເຂົາເຈົ້າມາລ້າງລົດ ບາງເທື່ອເຂົາເຈົ້າກໍມາກັບເມຍກັບລູກເນາະ. ອ້າຍຄົນໜຶ່ງນະ ເພິ່ນໜ້າຈະສົງສານສາວສີ ເພາະວ່າສາວສີຫາເປັນຄົນໂຕນ້ອຍກວ່າໝູ່ເນາະ ນະເນາະ. ສາວສີເປັນຄົນໂຕນ້ອຍ ຮ່າງຜອມ ແບບຮ່າງນ້ອຍຫັ້ນນະທຸກຄົນ. ເພິ່ນມາລ້າງແຕ່ເທື່ອເພິ່ນຈະຊື້ນົມເນາະ ນົມແລັກຕາຊອຍ. ອັນນີ້ເລົ່າຊີວິດຕົວເອງໜ້ອຍໜຶ່ງເນາະທຸກຄົນ. ນົມແລັກຕາຊອຍມາໃຫ້ຕະຫຼອດເນາະທຸກຄົນເນາະ. ແລະຄົນທີ່ເຮັດງານຢູ່ໃນຫັ້ນກໍແບບ ຄືບໍ່ໄດ້ສະແດງອາການອີ່ຫຍັງເນາະ. ແລະບັດນີ້ຫາ ມື້ໃດມື້ໜຶ່ງແຫຼະ ອ້າຍຄົນທີ່ແບບວ່າເຄີຍຮູ້ຈັກກັນເນາະທຸກຄົນເນາະ ແລະບັດນີ້ຫາ ເພິ່ນກະຄິດໆ ເພິ່ນກະຄ້າຍໆແບບວ່າຢາກຈີບເນາະທຸກຄົນເນາະ ຢາກຈີບ ແລ້ວທີນີ້ແຫຼະ ຄົນເຮັດງານນຳກັນນະ ບໍ່ພໍໃຈອີ່ຫຍັງຈັກຢ່າງໜຶ່ງ. ມື້ນັ້ນກະເປັນມື້ແບບປີໃໝ່ ຫຼືອີ່ຫຍັງຈັກຢ່າງໜຶ່ງນີ້ແຫຼະເນາະ ເຂົາເຈ້ ເຂົາເຮຍ ເຖົ້າແກ່ອີ່ຫຍັງກະກິນນຳກັນ. ອ້າຍຄົນນັ້ນກະມາເດ້ທຸກຄົນ ແບບຄົນທີ່ລື່ງກັບເຖົ້າແກ່ເນາະ ເພິ່ນມາ ເພິ່ນກະມານັ່ງຫຼິ້ນເນາະ ແລ້ວບັດນີ້ຫາພາກັນເມົາເລີຍ. ຕອນກິນນະປົກກະຕິດີເນາະ ບັດນີ້ເມົາແລ້ວ ບັດນີ້ຫາຄົນທີ່ເຮັດງານນຳກັນກະຄົນລາວນີ້ເນາະ ຈຳໄດ້ວ່າຄົນຢູ່ສາລະວັນເນາະທຸກຄົນເນາະ ທາງສາລະວັນພຸ້ນແຫຼະ. ເມົາແລ້ວກະຢາກຮ້າຍບັດນີ້ທຸກຄົນເອີຍ ເພາະວ່າແຍກຍ້າຍກັນໄປແລ້ວແຫຼະ. ບັດນີ້ເມົາ ຫ້ອງນະກະຄືເປັນສັງກະສີນະທຸກຄົນ ແບບສັງກະສີຕັ້ງອ້ອມຊື່ໆນະ ບໍ່ໄດ້ມີອີ່ຫຍັງທັງສິ້ນ ສັງກະສີຕັ້ງອ້ອມ ແລ້ວກະຫຼັງຄາແຄ່ນັ້ນ. ແລ້ວບັດນີ້ບອກວ່າອອກມາຄຸຍແດ່ເນາະ ແລ້ວກະເວົ້າວ່າຄົນນັ້ນນະຍາດຜູ້ສາວກູ ໃຜເປັນຜູ້ສາວລາວຫັ້ນວ່າ. ສາວສີກະຍັງຄິດແບບນີ້ເນາະ ສຸດທ້າຍພັດວ່າສາວສີເນາະບອກວ່າ ແລ້ວມັນມາເຄາະຫ້ອງບັດນີ້ທຸກຄົນ ຫ້ອງກະບໍ່ຄ່ອຍດີປານໃດຫັ້ນນະ. ສາວສີກະໂທເອົາເຈ້ບັດນີ້ ໂທເອົາເຈ້ ເຈ້ກະມາລອບໜຶ່ງແລ້ວ ມັນກະຍັງບໍ່ເຊົາເນາະ. ຂວດເບຍລີໂອເນາະ ຂວດເບຍລີໂອນັ້ນເປັນລັງເນາະ ແບບທຸບກະຈາຍເຕັມເບິດ ຕື່ນເຊົ້າມາທຸກຄົນເອີຍ. ນັ້ນແຫຼະ ກະເລີຍແບບຮູ້ສຶກແບບບໍ່ປອດໄພເນາະ ນີ້ທຸກຄົນ ຮູ້ສຶກແບບບໍ່ປອດໄພທຸກຄົນ. ສາວສີເວົ້າກະລະແວງຈັກໃຜ ຮູ້ສຶກແບບບໍ່ປອດໄພກະເລີຍລາອອກ. ອັນນີ້ຄືຮ້ານຄາແຄເນາະ. ຕໍ່ໄປກະຄືງານຂາຍເຄື່ອງສຳອາງເນາະທຸກຄົນ. ກະສາວສີລົງໄປກະມີແຕ່ສີ່ງານແຫຼະທີ່ເຮັດແບບເປັນຫຼັກໆຈິງໆຈັງໆໃນສີ່ ກະຄືຂາຍເຄື່ອງສຳອາງເນາະ. ອັນນີ້ໄປນຳຄົນຮູ້ຈັກ ຂາຍໄປຂາຍມາເນາະ ກະຄືແບບເປີດຮ້ານເອງ ປິດຮ້ານເອງທຸກຄົນ. ຮ້ານນະ ເປັນຮ້ານກະບໍ່ໄດ້ໃຫຍ່ ເປັນຮ້ານລັອກດຽວເນາະ ແລ້ວກະມີຫ້ອງແບບຂາຍເຄື່ອງສຳອາງແດ່ ແລ້ວກະແບບຂັດໜ້າຂັດອີ່ຫຍັງ ນວດໜ້າແດ່ຫັ້ນນະ. ສາວສີນອນຢູ່ຫັ້ນ ນອນກະນອນບ່ອນທີ່ຄົນທີ່ມານອນໃຫ້ເຮົານວດໜ້ານະ ສາວສີນອນຢູ່ຫັ້ນເລີຍ ປູນອນຢູ່ຫັ້ນ. ຕື່ນເຊົ້າມາກະເປີດຮ້ານ ແລະພໍທີ່ນີ້ຫາເຂົາຍິງກັນບັດນີ້ທຸກຄົນເອີຍ ເຂົາຍິງກັນເນາະ ເພາະວ່າຄົນທີ່ແບບເປັນອັນຕະພານໃນຊອຍນັ້ນນະ ກະອອກມາຈາກຄຸກແດ່ເນາະ. ພໍອອກມາຈາກຄຸກແລ້ວ ສາວສີ ເຖົ້າແກ່ເພິ່ນກະໜ້າຈະຢາກປິດຮ້ານຊົ່ວຄາວແດ່ເນາະ ແລ້ວກະເພິ່ນກະໃຫ້ອອກແດ່ ເພິ່ນກະສົງສານເນາະ ຢ້ານຖືກລູກຫຼົງຫັ້ນນະທຸກຄົນເນາະ. ເພິ່ນກະນັ້ນ ກະເລີຍລາອອກ ລາອອກກະກ່ອນຈະມາພໍ້ງານຮ້ານອາຫານນີ້ທຸກຄົນ ຍ່າງຫາງານໃນອັນນະ ຖາມງານ ຫາງານກະຍາກຊ່ວງນັ້ນເນາະທຸກຄົນ. ແລ້ວມາເຈີຮ້ານອາຫານ ຮ້ານອາຫານນີ້ກະຢູ່ມາ 7 ປີທຸກຄົນ ຮ້ານອາຫານເນາະ. ສາວສີກະຕອນແລກກະເປັນເດັກເສີບເນາະທຸກຄົນເນາະ ຮຽນຮູ້ຈາກເດັກເສີບ ເພາະວ່າຢູ່ໜ້າຮ້ານທຸກຄົນເອີຍ ເພິ່ນໃຫ້ຢູ່ໜ້າຮ້ານ ບໍ່ໄດ້ຢູ່ໃນຄົວດອກ. ຄັນຖາມເລື່ອງອາຫານອີ່ຫຍັງນະ ສາວສີບໍ່ເປັນອີ່ຫຍັງຈັກຢ່າງດອກ ເພາະວ່າສາວສີຢູ່ໜ້າຮ້ານ ງານໜ້າຮ້ານກະເຮັດເສີບໄປເສີບມາເນາະ ເຮົາກະຢູ່ດົນໆ ເຮົາກະຮູ້ອີ່ຫຍັງເນາະ ຮູ້ອີ່ຫຍັງຫຼາຍໆຢ່າງວ່າແລ້ວກະ ກ່ຽວກັບການບໍລິການອີ່ຫຍັງໃນຮ້ານເນາະ ຮູ້ເບິດຫັ້ນນະທຸກຄົນ. ແລ້ວເພິ່ນກະ ຫົວໜ້າອີ່ຫຍັງກະລາອອກ ບາດນີ້ສາວສີ ອີກຄົນໜຶ່ງເຂົາຈະກັບບ້ານ ກະສະເໜີເນາະ ສະເໜີຊື່ສາວສີເປັນຫົວໜ້າເອົາເລີຍ ຫົວໜ້າງານເລີຍນະທຸກຄົນ ຄຸມໃນໜ້າຮ້ານເລີຍແຫຼະ. ແລ້ວກະເປັນຫົວໜ້າ ແລ້ວກະຕໍ່ມາກະເພິ່ນໃຫ້ເປັນແຄດເຊຍບາດນີ້ ເປັນຫົວໜ້ານຳ ເປັນແຄດເຊຍນຳບາດນີ້ທຸກຄົນເອີຍ ເປັນແຄດເຊຍໄປແຄດເຊຍມາ ເພີ່ມງານພາສີມາອີກບາດນີ້ທຸກຄົນ ມັນຄືເອກະສານວ່າແລ້ວກັນເນາະ ກ່ຽວກັບບິນຊື້ນະທຸກຄົນ ເຂົ້າໃຈບໍ່? ເບິດໃນຮ້ານສາຂາ 2 ສາຂາ 3 ນະ ວ່າມີອີ່ຫຍັງແດ່ ລາຍລະອຽດມັນເນາະ ປູໆປາໆ ແບບວັດຖຸດິບເນາະທຸກຄົນ ຫຼາຍຢ່າງ ກ່ຽວກັບບິນຊື້ ເອົາ ບິນຊື້ ແລ້ວກະຂຽນໃບກຳກັບພາສີອີກ. ບັດນີ້ທຸກຄົນຕ້ອງຂຽນພາສາໄທ ແລ້ວກະຜິດໂຕໜຶ່ງກະບໍ່ໄດ້ເດ້ ໃບກຳກັບພາສີ ທຸກຄົນໜ້າຈະຮູ້ເນາະ FC ໄທໜ້າຈະຮູ້ຄຳວ່າໃບກຳກັບພາສີເນາະທຸກຄົນ ແບບໄປຫັກໜ້າທີ່ຈ່າຍເນາະ ວ່າແລ້ວກະແບບ ຄັນໃຜມີບໍລິສັດ ຫຼືວ່າແບບເປັນຈັ່ງໃດນະທຸກຄົນ ຄັນໃຜມີບໍລິສັດກະອອກໃນນາມບໍລິສັດ ບາງເທື່ອກະອອກໃນນາມບຸກຄົນຈັ່ງຊີ້ນະເນາະ ໃບກຳກັບພາສີກະຂຽນອີກ ຂຽນໃບກຳກັບພາສີສົ່ງສຳພາກອນອີກບັດນີ້ເນາະທຸກຄົນເນາະ ໃບກຳກັບພາສີໂຕນ້ອຍແບບໂດຍຫຍໍ້ນະທຸກຄົນ ໃຜເຮັດບັນຊີເອກະສານນີ້ກະໜ້າຈະຮູ້ເນາະ ອັນນີ້ກະມາເພີ່ມອີກບັດນີ້ ພໍນີ້ຄົນກະເຂົ້າໆອອກໆເນາະ ພໍເຮັດໜ້າທີ່ນີ້ ໂອ້ຍ ນ້ອງພະນັກງານຕຳແໜ່ງລ້າງຫ້ອງນ້ຳກະລາອອກ ໃຫ້ສາວສີໄປລ້າງຫ້ອງນ້ຳກະຫຼາຍເດືອນເຕີບເນາະ ທຳຄວບຄູ່ກັບໜ້າຮ້ານແດ່ ບັດນີ້ຮັບອອນລາຍແດ່ ບັດນີ້ຮັບອອນລາຍກະຄືຈະມີລາຍແມນ ແກັບເນາະທຸກຄົນເນາະ ໂຣບິນຮູດເນາະ ມັນກະມີຫຼາຍທາງບັດນີ້ ລ້າງຫ້ອງນ້ຳນຳ ໂທລະສັບກະສອງເຄື່ອງ ໃສ່ກະເປົາຂ້າງຫຼັງສອງອັນ ມີບິກປາກກາອີກໄວ້ລັກຕອນເຊົ້າ ກວ່າຈະເຮັດແລ້ວກະສາຍທຸກຄົນ ໜ້າທີ່ຂອງສາວສີສາຍເນາະ ສາຍຄູ່ມື້ເພາະຫຍັງ ບໍ່ແມ່ນວ່າເຮັດຊ້າດອກທຸກຄົນເອີຍ ແຕ່ມັນເຮັດງານນຳເນາະ ຄືເຮົາມານີ້ ເຮົາກະຈະເຊັກຄອມເຊັກຫຍັງ ເຊັກໂທລະສັບວ່າມີຄົນຈອງບໍ່ເນາະ ມີຄົນຈອງນອກຫຼືໃນສະຖານທີ່ບໍ່ ແລ້ວກະແລ່ນໄປເຮັດງານອື່ນ ປົກກະຕິມັນກະບໍ່ໄດ້ເຮັດແບບນັ້ນເນາະທຸກຄົນ ແຕ່ວ່າໃນການຈັດການມັນບໍ່ອັນນັ້ນປານໃດຫັ້ນນະ ຄົນມັນ ຊ່ວງນັ້ນກະຄົນມັນອອກແດ່ເນາະ ເຮັດມາຫຼາຍເດືອນເຕີບທຸກຄົນນະ ບາດນີ້ມັນມີບັນຫາເດ້ທຸກຄົນ ບາດນີ້ມັນຕອບອອນລາຍບໍ່ທັນເນາະ ຕອບເພຈຕອບອີ່ຫຍັງຫັ້ນນະທຸກຄົນ ເພາະວ່າສາວສີກະເປັນຜູ້ດູແລເພຈແດ່ບາດນີ້ເນາະທຸກຄົນເນາະ ຕອນເຊົ້ານີ້ກະໄປລ້າງຫ້ອງນ້ຳນຳ ຕອບບໍ່ທັນແລ້ວ ເພິ່ນກະມາຖາມເນາະ ມາຖາມສາວສີເດ້ທຸກຄົນ ໜ້າທີ່ຂອງສາວສີໄດ໋ນີ້ ຈະເລົ່າສູ່ຟັງເນາະ ມາຖາມວ່າເປັນເພາະຫຍັງ ຄືແບບບໍ່ມີໃຜຕອບນະ ເພາະວ່າພະນັກງານແຕ່ລະຄົນເພິ່ນກະຈະດຶງໃຫ້ດູແລເນາະທຸກຄົນເນາະ ແຕ່ວ່າສາວສີກະເປັນຫຼັກເນາະ ເປັນຫຼັກເລີຍ ເປັນຫຍັງຄືບໍ່ມີໃຜຕອບບາດນີ້ ແລ້ວກະສາວສີຫາຕິດຫຍັງເນາະ ສາວສີກະເລີຍຕອບໄປວ່າ ຕິດເພາະວ່າແລ່ນໄປລ້າງຫ້ອງນ້ຳເນາະທຸກຄົນ ແລ່ນໄປລ້າງຫ້ອງນ້ຳ ບາງເທື່ອລູກຄ້າເຂົ້າກະຍັງບໍ່ແລ້ວນຳກະມີ ເພາະວ່າເຮົາມາເບິ່ງຕອບເພຈແດ່ເນາະທຸກຄົນ ລູກຄ້າຈອງ ລູກຄ້າສັ່ງ ລາຍແມນ ໂຣບິນຮູດ ແກັບອີກ ໂອ້ຍ ຫຼາຍຢ່າງສາລະພັດຮຸບພຶກເນາະ. ທີ່ຈິງນະ ຄັນວ່າໃຫ້ເບິ່ງແບບນີ້ ມັນກະຄືເຈາະຈົງຢູ່ແຕ່ໂທລະສັບເນາະທຸກຄົນເນາະ ຕ້ອງເບິ່ງ ເຊັກເບິ່ງ ຕ້ອງຕອບພິມອີ່ຫຍັງເນາະ ມັນຊິມີເວລາມາລ້າງຫ້ອງນອກຫ້ອງນ້ຳບໍ່ ນັ້ນແຫຼະ ກະເລີຍແບບວ່າດີດເນາະ ດີດສາວສີອອກມາ ແລ້ວກະຫານ້ອງໆໄປລ້າງແທນເນາະ ມັນບໍ່ແມ່ນແນວທຸກຄົນໄປເຮັດງານແບບນີ້ ແລ້ວໄປເຮັດຄວບອັນນັ້ນ ມັນໂລດເນາະ ໜັກໜ່ວງເຕີບທຸກຄົນເລີຍ ກວ່າຈະຜ່ານແຕ່ລະງານນີ້ກະເນາະ. ແຕ່ງານນີ້ກະຄືແບບລາອອກເລີຍ ມາຢູ່ບ້ານທຸກຄົນເລີຍ ເພາະວ່າເຮົາກະຢູ່ຫັ້ນກະດົນແລ້ວ ໂອ້ ເຈັບປາກທຸກຄົນເລີຍ ເຮົາກະຢູ່ຫັ້ນກະດົນແລ້ວເນາະ ແລ້ວກະບໍ່ມີໃຜເຮັດໄຮ່ເຮັດນາໃນນະທຸກຄົນ ໄຮ່ນາຕາກ້າກະຢູ່ໃນນີ້ແຫຼະເນາະ ແບບເອື້ອຍອ້າຍເຂົາກະມີຄອບຄົວອອກໄປສ້າງຄອບຄົວເບິດແລ້ວ ບໍ່ມີໃຜຢູ່ເຮັດໄຮ່ເຮັດນາ ໃຜກະໄປທຳງານຢູ່ເມືອງໄທ ບໍ່ມີໃຜມາເນາະ ເພາະວ່າສາວສີເປັນຄົນຢູ່ນະ ກະເລີຍແບບມາເຮັດໄຮ່ເຮັດນາເນາະ ກະເລີຍຕ້ອງລາອອກທຸກຄົນ ຮ້ານອາຫານກະໄດ້ ກະບໍ່ໄດ້ມີຫຍັງ ອັນນີ້ ເລື່ອງງານກະມີແຕ່ສ່ຳນີ້ເນາະທຸກຄົນ ທີ່ວ່າເພິ່ນຖາມມາວ່າເຮັດງານອີ່ຫຍັງເນາະ ເຄີຍເຮັດງານອີ່ຫຍັງ ກະມີແຄ່ສີ່ງານນີ້ເນາະ ສະຫຼຸບແລ້ວກະຄືງານແພັກເສື້ອຜ້າ ຄາແຄ ແລ້ວກະຂາຍເຄື່ອງສຳອາງ ຮ້ານອາຫານເນາະ ສີ່ງານທີ່ເຮັດຢູ່ ແລ້ວກະສາເຫດທີ່ລາອອກແຕ່ລະງານກະເປັນເພາະຫຍັງ ກະເລົ່າສູ່ຟັງແບບນັ້ນເນາະ. ແຕ່ວ່າ FC ທີ່ເຄີຍຕິດຕາມນະ ໜ້າຈະເຄີຍຮູ້ເນາະ ເພາະວ່າສາວສີກະເລົ່າໄປ ເລົ່າສູ່ຟັງແລ້ວເນາະທຸກຄົນ. ເອົາ ອັນນີ້ກະແດດແຮງເນາະທຸກຄົນເນາະ ແດດແຮງ. ສາວສີກະຈະຈົບປິດຄລິບກ່ອນເນາະ. ເອົາ ໃຜມີຄຳຖາມຫຍັງ ຫຼືວ່າຢາກຖາມແບບໃດກະຖາມມາເດີ ສາວສີກະຈະມາຕອບເນາະທຸກຄົນເນາະ. ຊ່ວງນີ້ກະບໍ່ໄດ້ລົງຄລິບກະ 3 ມື້ເນາະທຸກຄົນ ບໍ່ໄດ້ໄປທາງໃດນະທຸກຄົນ ກະເລີຍແບບບໍ່ໄດ້ຄ່ອຍຖ່າຍໃຫ້ FC ເບິ່ງປານໃດ ເພາະວ່າມັນກະບໍ່ໄດ້ມີຫຍັງເນາະ ບໍ່ໄດ້ອອກນອກພື້ນທີ່ຫຍັງຄືເຂົາດອກ. ອອກກະຖ່າຍຢູ່ ຖ່າຍໃຫ້ເບິ່ງຢູ່ເນາະ ກະຢູ່ແບບບ້ານໆ ແບບນີ້ ກະເລີຍບໍ່ໄດ້ຄ່ອຍຖ່າຍເນາະ. ເອົ້າ ສຳລັບຄລິບນີ້ກະຝາກເປັນກຳລັງໃຈໃຫ້ເນາະ ກົດໄລ ກົດແຊ ກົດຕິດຕາມເດີທຸກຄົນ ແລ້ວກະແຊໆ ອອກໄປເນາະ ເພື່ອເປັນກຳລັງໃຈໃຫ້ສາວສີເນາະ. ສຳລັບຄລິບນີ້ກະຂໍຕົວລາໄປກ່ອນເດີ ບາຍບາຍ ສະບາຍດີ.